ເປັນຈັ່ງໃດລະບັດນີ້ເນາະ? ປາໝໍຕາຍເພາະປາກອີ່ຫຼີງານນີ້ເນາະ. ຈັ່ງໃດລະ? ຖ້າລະບົບໄທໜັກເປັນຈັ່ງໃດເນາະ? ກໍບອກແລ້ວ ຢ່າຫຼິ້ນກັບລະບົບໄທ. ຄົນລາວຄົນໃດກໍແລ້ວແຕ່ ຕ່າງຊາດຄົນໃດກໍແລ້ວແຕ່ ທີ່ວ່າມັກເວົ້າດູຖູກຄົນໄທ ແລ້ວກໍເຮັດພຶດຕິກຳບໍ່ດີແບບນີ້ ສຸດທ້າຍຈຸດຈົບກໍຊິເປັນແບບນີ້ແຫຼະເນາະ. ສຳບາຍດີ ຫຼືວ່າສະຫວັດດີເບິດສູ່ຄູ່ສູ່ຄົນ. ມານີ້ກັບຜົມ ກີ 07 ທ່ານຜູ້ຊົມ. ຕໍ່ເນາະ ກັບສາວລາວຄົນນີ້ ປາກແກ້ວປາກຈັດຫັ້ນແຫຼະ ສຸດທ້າຍເປັນຈັ່ງໃດເນາະ? ບໍ່ແມ່ນຕອກຢ້ຳຊ້ຳເຕີມເດີພີ່ນ້ອງ ບໍ່ມີອະຄະຕິນັ້ນ ຢາກບອກວ່າສົມໜ້າເນາະ. ປາກເກັ່ງບໍ່ແມ່ນຕິ ຖ້າລະບົບໄທບໍ່ແມ່ນຕິ ບອກພິກັດມາເລີຍ ຢູ່ຫັ້ນຢູ່ນີ້ ຢູ່ໜ້າໂຮງບານມາເລີຍເນາະ. ຈັ່ງໃດສຸດທ້າຍ ໄດ້ຍິນຂ່າວວ່າເຈົ້າໜ້າທີ່ເຂົາໄປຕວດສອບແລ້ວ ບອກວ່າເພິ່ນນີ້ບໍ່ເຄີຍເປັນລູກນ້ອງໃຜ ເປີດກິດຈະການເອງ ບອກຊື່ສຽງນຽມນາມອອກມາເລີຍ. ເປັນຈັ່ງໃດສຸດທ້າຍເນາະ? ໄດ້ຍິນຂ່າວວ່າເຈົ້າໜ້າທີ່ເຂົາໄປຕວດສອບແລ້ວ ເຮັດອາຊີບສະຫງວນຂອງເພິ່ນເນາະ ນັ້ນກໍຄືຂັບລົດຊາເລ້ງຂາຍຂອງ. ນີ້ປະເທດໄທນະ ຂ້ອຍບອກແລ້ວເນາະ ກູບອກແລ້ວວ່າ ຢ່າມາທ້າຕີທ້າຕ່ອຍເຈົ້າບ້ານເຈົ້າເມືອງເພິ່ນ. ພວກເຮົາຢູ່ໃນຖານະອີ່ຫຍັງ ເຈົ້າກໍໜ້າຊິຮູ້ຕົວເອງດີ. ອັນນີ້ມາຂຶ້ນປາກຂຶ້ນສຽງແຖມດ່າຄົນໄທເຂົາອີກ ມາຢູ່ບ້ານເຂົາແຖມດ່າເຂົາອີກ ສຸດທ້າຍຊິເປັນຈັ່ງໃດເນາະ? ບໍ່ແມ່ນເວົ້ານັ້ນຕອກຢ້ຳຊ້ຳເຕີມເນາະ. ຂ້ອຍເຫັນບົດຮຽນມາຫຼາຍຄົນແລ້ວ ສຸດທ້າຍເປັນຈັ່ງຊີ້. ອັນນີ້ກໍບໍ່ແມ່ນເວົ້າເຂົ້າຂ້າງຕົວເອງເດ້ພີ່ນ້ອງເນາະ. ເຮົາກໍຕ້ອງຮູ້ຕົວຕົນຕົວເອງ ເຮົາຢູ່ມຸມໃດ ຢູ່ປະມານໃດ ມັນບໍ່ຄວນຊິໄປກ້າວກ່າຍເຖິງຂະໜາດນັ້ນ. ສຸດທ້າຍ ລ່າສຸດ ຍິນຂ່າວວ່າໂດນຈັບແຫຼະ ຕມ ເຂົ້າໄປຕວດສອບເນາະ ເພາະເພິ່ນເວົ້າເດ້ ເພິ່ນວ່າເພິ່ນເປີດກິດຈະການເອງ. ມັນເປັນໄປໄດ້ຈັ່ງໃດ ຄົນລາວເປີດກິດຈະການເອງເນາະ? ມັນບໍ່ຄືບາງປະເທດເດ້ເນາະ. ປະເທດເພິ່ນອາຊີບສະຫງວນຄືສະຫງວນໃດ໋ ບໍ່ເຫັນຕິ ບາງອາທິດ ສອງອາທິດທີ່ແລ້ວ ຍິນໜຸ່ມລາວຄົນໜຶ່ງຂັບວິນມໍໄຊເນາະ ສຸດທ້າຍເປັນຈັ່ງໃດ ໂດນຈັບເນາະ. ເຮັດອາຊີບສະຫງວນຂອງເພິ່ນ. ຈັ່ງໃດເນາະ ທ້າທາຍຄືບໍ່ເກັ່ງຕໍ່ນະ. ມື້ວານນີ້ເກັ່ງຄັກຂະໜາດ ແໝ ຫູສີແຜ່ໆ ເກັ່ງຕໍ່ຕິລະ. ເຫັນຄລິບຢູ່ດອກ ມື້ວານອອກມາຂໍໂທດຫັ້ນນະ ແຕ່ກໍບໍ່ຟັງດອກ. ຂໍໂທດກໍຊິເຂົ້າມຸມເດີມຫັ້ນແຫຼະ ນັ້ນກໍຄືຮູ້ເທົ່າບໍ່ເຖິງການ ຂໍໂທດຂໍອະໄພ. ແໝ ມຶງດ່າເຂົາສະຫຍາບສຽວເນາະ. ກູລະຢາກໃຫ້ເຈົ້າໜ້າທີ່ໄປຫາໄວໆ ສຸດທ້າຍກໍໄປຫາດີ. ບອກແລ້ວເນາະ ຢ່າລໍ້ຫຼິ້ນກັບລະບົບໄທ. ອັນນີ້ບໍ່ແມ່ນມາເວົ້າໃຫ້ໃຜເນາະພີ່ນ້ອງເນາະ. ເຮົາຕ້ອງຍອມຮັບຄວາມເປັນຈິງວ່າສິດທິເຮົາສ່ຳໃດ. ບໍ່ແມ່ນຊິມາເຫີມເກີມຂະໜາດນີ້ ສຸດທ້າຍຈຸດຈົບບົດຮຽນເປັນຈັ່ງໃດ? ເກັ່ງຕິລະ ເກັ່ງກັບເພິ່ນນະເນາະ. ປະກາດເປ່ງໆເລີຍ ຢູ່ວົງຫັ້ນຢູ່ວົງນີ້ ບໍ່ເຄີຍເປັນລູກນ້ອງຜູ້ໃດ ຈັ່ງໃດເນາະ. ອັນນີ້ທ່ານຜູ້ຊົມເນາະ ແລະຊິເອົາຄລິບເກົ່າໆ ຍ້ອນໄປໄວ້ທ່ານຜູ້ຊົມຟັງເນາະ ວ່າກ່ອນໜ້ານີ້ມັນເວົ້າອີ່ຫຍັງແດ່ເນາະ. ທ້າທາຍໜັກ ແຕ່ລ່າສຸດນີ້ເຫັນຮູບພາບເຂົາຂຶ້ນໂລກໂຊຊຽວ ໂດນຈັບແລ້ວ. กูบอกว่าประเทศลาวอ่ะ มันไม่ดีจริง แต่มันไม่เคยขอทานกิน มึงแน่จริง มึงทักกูมาเลย มึงแน่จริง มึงแอดเป็นเพื่อน แล้วก็ทักกูมาเลย มึงข้องใจอะไร มึงทักกูมา เป็นลาวแล้วไงอ่ะ กูขอข้าวพ่อมึงกินเหรอ อ๋อ นุชทำงานที่กำแพงเพชรค่ะพี่ มาเลยค่ะ หน้าโรงพยาบาลกำแพงเพชรค่ะพี่ มาเลยค่ะ นุชไม่ได้ทำงานค่ะ นุชเปิดกิจการเป็นของตัวเองค่ะพี่ คนอย่างนุชไม่เคยทำงานค่ะ ประเทศลาวอ่ะ ตาขาวจริง แต่ไม่เคยขอทานกินนะ แต่ประเทศไทยอ่ะ ตาไม่ขาวแต่ขอทานแดกอ่ะ ແໝ ທ່ານຜູ້ຊົມເນາະ ມອງຍ້ອນກັບໄປທາງຫຼັງແລ້ວ ຮູ້ສຶກຈັ່ງໃດວະ? ຮູ້ສຶກສົມນ້ຳໜ້າເນາະ ທີ່ວ່າໂດນຈັບ. ບໍ່ໄດ້ເຂົ້າຂ້າງກັນເດີພີ່ນ້ອງ ຄົນລາວດ້ວຍກັນ ແຕ່ຂ້ອຍບໍ່ໄດ້ເຂົ້າຂ້າງກັນເດີ ຂ້ອຍບໍ່ແມ່ນຄົນພະມ້າ. ເວລາຄົນໃນຊາດບ້ານເມືອງເຈົ້າຂອງຜິດນີ້ ຊິມັກເຂົ້າຂ້າງກັນ ຜິດຫຼືຖືກບໍ່ສົນ ພະມ້າມັນຊິມັກເຂົ້າຂ້າງກັນ ແຕ່ຂ້ອຍບໍ່ເດີ ຜິດຄືຜິດເນາະ. ທີ່ສິ່ງທີ່ເວົ້າມັນເຫີມເກີມເກີນໄປ ເມື່ອນີ້ປະເທດນີ້ເປັນບ້ານເມືອງເພິ່ນເນາະ. ຂ້ອຍບອກແລ້ວ ຊິວ່າຢາກເກັ່ງກໍກັບໄປເກັ່ງຢູ່ບ້ານເຮົາພຸ້ນເນາະ. ມຶງຢ່າມາເກັ່ງກັບລະບົບໄທ ບ້ານເມືອງເພິ່ນ ກົດໝາຍຄືກົດໝາຍ ບໍ່ຄືບາງປະເທດເນາະ ກົດໝາຍບໍ່ຄ່ອຍມີປານໃດ ມີແຕ່ກົດໝູ່ ມີເງິນແລ້ວກໍບໍ່ມີບັນຫາ ເຄຍກັນໄດ້. ບ້ານເພິ່ນຄືເປັນຈັ່ງຊັ້ນ ກົດໝາຍຄືກົດໝາຍເນາະ. ສຸດທ້າຍຈຸດຈົບເປັນຈັ່ງໃດເນາະ? ບໍ່ເຄີຍເປັນລູກນ້ອງຜູ້ໃດ ນຸດບໍ່ເຄີຍເປັນລູກນ້ອງຜູ້ໃດ ເປີດກິດຈະການເອງ ເວົ້າຄືວ່າເຈົ້າຂອງເປັນຄົນຊາດບ້ານເມືອງເຂົານີ້ເນາະ. ທ້າທາຍເອງ ເປີດເອງ ເປີດແຜນທີ່ຕົວເອງ ມາຢູ່ໝ່ອງຫັ້ນຢູ່ຈຸດນີ້ ເກັ່ງໜັກ ບໍ່ແມ່ນຕິ ຄືບໍ່ສູ້ລະ ສູ້ຕິລະ. ເຈົ້າຂອງຖືກບໍ່ແມ່ນຕິ? ຖ້າຄິດໝັ້ນໃຈວ່າເຈົ້າຖືກກໍສູ້ຕິລະ. ແຕ່ທີ່ແນ່ໆ ຜິດແນ່ນອນ. ຜິດອີ່ຫຍັງ? ເຈົ້າເຮັດອາຊີບສະຫງວນຂອງເພິ່ນ ເໝືອນພາບທີ່ຂຶ້ນໃຫ້ເຫັນນີ້ແຫຼະ. ໄປຂາຍລູກຊີ້ນ ຂາຍຫຍັງກໍແລ້ວແຕ່ ລົດຊາເລ້ງ ມີຫຼາຍໆຢ່າງນັ້ນທີ່ເພິ່ນຂາຍເນາະ ມັນກໍຜິດຢູ່ແລ້ວ ມັນເປັນອາຊີບສະຫງວນຂອງບ້ານເມືອງເພິ່ນ. ມາງານນີ້ຊິກັບລາວທັນຢູ່ບໍ່ລະບັດນີ້ເນາະ? ຢ້ານບໍ່ໄດ້ກັບຊ້ຳ. ບໍ່ໄດ້ກັບອີ່ຫຍັງ ຊິໂດນຄະດີ. ສະວ່າເປັນແຮງງານຕ່າງດ້າວທຳມະດາຍັງພໍໄຫວເດ້ ອັນນີ້ອາຊີບທີ່ເພິ່ນສະຫງວນນີ້ແຫຼະ ຊິໂດນຄະດີຂໍ້ຫາຕົງນີ້ແຫຼະ. ກໍບໍ່ຮູ້ລະວ່າ ຊິຕິດຄຸກຈັກປີ ຊິຕິດຂໍ້ຫາຈັກປີ ອັນນີ້ຂ້ອຍບໍ່ຮູ້ ແຕ່ທີ່ແນ່ໆ ຜິດແນ່ນອນເນາະ ຂໍ້ຫານີ້ເນາະ. ເຂົາອາດຊິແບລັກລິດ ຫຼືອາດຊິຕິດຄຸກໃນໄທກໍຈັກປີ 2 ປີ ອັນນີ້ຂ້ອຍບໍ່ຮູ້ເດີພີ່ນ້ອງ. ຂ້ອຍຊິເວົ້າແບບເທົ່າທີ່ຂ້ອຍຮູ້ເນາະ ວ່າຈັ່ງໃດກໍມີບັນຫາແນ່ນອນ ຈັ່ງໃດກັບລາວບໍ່ໄດ້ ເພາະວ່າເຈົ້າເຮັດຜິດຢູ່ແລ້ວ ເຈົ້າຕ້ອງຕິດຄຸກກ່ອນ ຫຼືວ່າເຈົ້າຕ້ອງໂດນແບລັກລິດນີ້ ແບລັກລິດໜ້າຊິໂດນແນ່ນອນພີ່ນ້ອງເນາະ. ເຈົ້າຊິມີບັດຫຼືບໍ່ມີບັດ ເຈົ້າກໍໂດນຢູ່ແລ້ວ. ບໍ່ມີບັດແຮ່ງໜັກ ມີບັດກໍໂດນແບລັກລິດຕະຫຼອດຊີວິດ ຫຼືວ່າ 10 ປີ ອັນນີ້ກໍແລ້ວແຕ່ຜູ້ເຈົ້າເຮັດຜິດນີ້ ເຮັດອາຊີບສະຫງວນຂອງເພິ່ນ ເຈົ້າຊິໄດ້ຮູ້ນີ້ ປາໝໍຕາຍເພາະປາກ. ອັນນີ້ບໍ່ມີໃຜປະຈານເຈົ້ານະ ເຈົ້າປະຈານເອງເຈົ້າເນາະ. ເຈົ້າບອກວ່າເປັນແຮງງານທຳມະດາ ເຂົາກໍບໍ່ສືບສວນເຈົ້າດອກ. ອັນນີ້ເຈົ້າເອີ່ຍປາກຂຶ້ນມາເອງ ວ່າບໍ່ເຄີຍເປັນລູກນ້ອງຜູ້ໃດ ເປີດກິດຈະການເອງ. ໂອ້ ເກັ່ງຄັກວ່າ ເມື່ອວານນີ້ເນາະ ພີ່ນ້ອງໄທຈັດໃຫ້ ເປັນຈັ່ງໃດເນາະ. ເຫັນລົດທົວໄທຍັງບັດນີ້ເນາະ ວ່າຮຸນແຮງສ່ຳໃດ ເຄື່ອງຍົນເພິ່ນແຮງສ່ຳໃດເນາະ ເຫັນຫຼືຍັງເນາະ. ຖ້າເຂົ້າໄປ ມີຄົນໃດຊິອອກມາອີກບັດນີ້ ຈະຮູ້ຄືກັນວ່າມັນຊິເປັນຈັ່ງໃດເນາະ. ເກັ່ງຄັກເມື່ອວານນີ້ ມື້ນີ້ຫງອຍປານແມວຕົກນ້ຳນີ້ເນາະ. ບໍ່ແມ່ນບໍ່ເວົ້າດູຖູກຜູ້ຍິງເດີພີ່ນ້ອງ ຄົນດີໆກໍມີ ຄົນບໍ່ດີມັນຕ້ອງເຈີແບບນີ້ແຫຼະ. ຄົນບໍ່ດີມັນຕ້ອງເຈີແບບນີ້ ມັນຊິໄດ້ຫຼາບໄດ້ຈຳ. ເກັ່ງນັກເກັ່ງໜາ ບໍ່ຮູ້ອີ່ຫຍັງກໍເວົ້າໄປເລີຍເນາະ. ທີ່ເພິ່ນເວົ້າວ່າ ຄົນໄທເວົ້າວ່າຄົນລາວຂີ້ຂາດຕາຂາວ ຄົນໄທມັກທຸກຄົນເຂົາກໍບໍ່ໄດ້ມອງແບບນັ້ນດອກ ບາງຄົນເຂົາກໍມອງຈັ່ງຊັ້ນ ເຮົາກໍບໍ່ອະຄະຕິ ມັນກໍມີສ່ວນນ້ອຍ ແຕ່ສ່ວນຫຼາຍເຂົາກໍບໍ່ໄດ້ມອງແບບນັ້ນແຫຼະ. ປະເທດໃດກໍມີຄົນດີແລະຄົນບໍ່ດີທັງນັ້ນແຫຼະ ເຈົ້າບໍ່ຄວນຊິເວົ້າລວມ. ເຂົ້າໃຈໄປ? ຈັ່ງໃດນີ້ເນາະ ຊິໄດ້ກັບລາວຢູ່ບໍ່ບັດນີ້ເນາະ? ກໍບໍ່ໄດ້ກັບແນ່ນອນພີ່ນ້ອງນະ ບໍ່ໄດ້ກັບ. ແຕ່ທີ່ແນ່ໆ ຂ້ອຍເຫັນໃນໂລກໂຊຊຽວນະ ເຂົາບອກວ່າເອົາໃຫ້ເຖິງທີ່ສຸດເລີຍ ເອົາມັນໜັກໆເລີຍ ຕມ ໄທເອົາມັນໜັກໆເລີຍ ກໍແມ່ນເນາະ. ຂ້ອຍເຫັນດີນຳໂຕນີ້ ອັນນີ້ບໍ່ໄດ້ສາບແຊ່ງເດີພີ່ນ້ອງ ຂ້ອຍເຫັນດີນຳບໍ່ດີ ນຳຄົນລາວຄົນໜຶ່ງ ເຂົາເປັນຄົນພະມ້າເດີພີ່ນ້ອງ. ຂ້ອຍຢາກໃຫ້ທຸກສິ່ງທຸກຢ່າງນີ້ ຂ້ອຍຢາກໃຫ້ມັນຕົງໄປຕົງມາເໝືອນບ້ານເມືອງພີ່ນ້ອງໄທ ຈັ່ງຊີ້ແຫຼະ. ປະເທດຊາດບ້ານເມືອງຂ້ອຍ ຂ້ອຍກໍຢາກໃຫ້ເປັນຈັ່ງຊີ້ແຫຼະ ແຕ່ວ່າມັນກໍຄືວ່ານະ ຄືທຸກຄົນຮູ້ແຫຼະເນາະ ວ່າບ້ານເປັນຈັ່ງໃດ. ອັນນີ້ຂ້ອຍຊິບໍ່ເວົ້າ ທຸກຄົນກໍໜ້າຈະຮູ້ເປັນຈັ່ງໃດ. ຂ້ອຍມັກ ຂ້ອຍບອກຂ້ອຍມັກກົດໝາຍບ້ານເມືອງເພິ່ນ ຄືຈັ່ງຊີ້ນະ ຈະເປັນຂ່າວປຸບ ເປັນຄລິບແຄ່ມື້ດຽວ ມື້ສອງ ບໍ່ຮອດມື້ສອງຊ້ຳນະ ໂລນແລ້ວ ເຂົາໄປຕວດສອບແລ້ວເນາະ ໄວປານຫຍັງ. ເປີດສະຖານທີ່ເອງບໍ່ແມ່ນຕິ? ວ່າຢູ່ໜ້າໝ່ອງຫັ້ນໝ່ອງນີ້ ຢູ່ໜ້າໂຮງບານໝ່ອງຫັ້ນໝ່ອງນີ້ ເກັ່ງບໍ່ແມ່ນຕິ? ສຸດທ້າຍມັນຈັ່ງໃດແຫຼະ ຊິໄດ້ກັບລາວຢູ່ບັດນີ້ເນາະ. ປາໝໍຕາຍເພາະປາກກໍດີ ຈັ່ງໃດລະ? ກະສູ້ໆກັນໄປເນາະ ສູ້ໆຄະດີກັນໄປ. ແຕ່ທີ່ແນ່ໆ ຜິດແນ່ນອນແຫຼະ ຄືເຂົາວ່າຜິດຂໍ້ຫາຫຍັງ? ຂໍ້ຫາທີ່ເຮັດອາຊີບສະຫງວນຂອງຄົນໄທ ເພິ່ນສະຫງວນໃຫ້ປະຊາຊົນເພິ່ນ ສະຫງວນໃຫ້ປະຊາກອນຂອງເພິ່ນ. ມັນບໍ່ຄືບາງປະເທດ ຕ່າງຊາດເປີດຮ້ານຄ້າແຂ່ງກັນກັບຄົນໃນປະເທດນັ້ນ ທັງທີ່ເຈົ້າຂອງປະເທດບໍ່ມີສິດເວົ້າ. ເພາະອີ່ຫຍັງ? ກໍເພາະຄົນມີອຳນາດຢູ່ເບື້ອງຫຼັງຫັ້ນແຫຼະ. ບ້ານເມືອງເພິ່ນບໍ່ມີໃດ ສະເພິ່ນເຫັນເພິ່ນຫຍັງນີ້ ກໍຄືວ່າຈັ່ງຊີ້ແຫຼະ ໂລນ. ອັນນີ້ເປີດທ້າທາຍເດ້ເນາະ ວ່າບໍ່ເຄີຍເປັນລູກນ້ອງຜູ້ໃດ ເປີດກິດຈະການເປັນຂອງຕົວເອງ ຈັ່ງໃດເນາະ. ຕາຍເພາະປາກກໍດີ ຮັບໃຫ້ໄດ້ນະ ທົວລົງນີ້. ນີ້ເຫັນ ທ່ານຜູ້ຊົມເຫັນບໍ່ວານນີ້ ຍົກມືໄຫວ້ເຈົ້າກໍ ເຈົ້າກໍເຫັນຢູ່ດອກ ແຕ່ຂ້ອຍຊິບໍ່ໃຫ້ເບິ່ງພີ່ນ້ອງ. ກໍຄືເກົ່າຫັ້ນແຫຼະ ຂ້ອຍເບິ່ງຄລິບແລ້ວຄືເກົ່າຫັ້ນແຫຼະ ກໍຮູ້ເທົ່າບໍ່ເຖິງການ. ແຕ່ວ່າມຶງດ່າເຂົາສະຫຍາບສ່ຽວນະ ມຶງຫັ້ນເນາະ. ຂໍໃຊ້ຄຳຫຍາບນະພີ່ນ້ອງ ຂ້ອຍບໍ່ໄດ້ນັບຖືນະ. ຂ້ອຍເບິ່ງຄົນນັ້ນໜ້າຊິອາຍຸ 30 ກວ່າ ລຸ້ນເອື້ອຍ ຂ້ອຍກໍບໍ່ໄດ້ແຄ ມຶງກູຄືເກົ່າເນາະ. ໂລກເຮົາມັນກໍມີຄົນດີແລະຄົນບໍ່ດີ ແຕ່ວ່າເຮົາກໍຕ້ອງຊິເວົ້າຊິຈາຫຍັງກໍຄິດກ່ອນວ່າສິ່ງທີ່ເຮົາຊິເວົ້າອອກໄປມັນຖືກຢູ່ບໍ່. ໃນເມື່ອຊາວລາວຄົນນີ້ເວົ້າອອກໄປບໍ່ຖືກເລີຍ ແຄ່ເປີດກິດຈະການກໍຜິດແລ້ວ. ຈັ່ງໃດຈະມາດ່າຄົນໃນບ້ານເມືອງເພິ່ນອີກ ທັງໆທີ່ເພິ່ນກໍເຮັດງານຢູ່ບ້ານເມືອງເພິ່ນ ມາດ່າເພິ່ນອີກ ແຖມເປີດກິດຈະການອີກຕ່າງຫາກ. ບໍ່ຢາກຊິຄິດເດ້ເນາະ. ບໍ່ຢາກຊິຄິດເດ້ວ່າຊິໂດນຂໍ້ຫາຫຍັງແດ່ ໜ້າຊິຫຼາຍກະທົງຢູ່ດອກ. ເອົາໄປກ່ອນພີ່ນ້ອງ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ບັດນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ